ມື້ນີ້ຝົນຕົກທຸກຄົນ ປ້າ ຝົນກຳລັງຕົກແຮງ ຢູ່ບ້ານກາສະຫຼົງຝົນຕົກແລ້ວ. ແບບມື້ນີ້ອາກາດອົບເອົ້າ ອາກາດຮ້ອນ ຫຼືວ່າອາກາດເສຍໃຈຈັ່ງໃດບໍ່ຮູ້ ຫຼືວ່າແຟນເກົ່າມາຫາ ຫຼືວ່າດີໃຈຈັ່ງໃດບໍ່ຮູ້ ມື້ນີ້ຝົນຕົກ ໂອ້ມາຍກອດ. ຝົນຕົກພາຍຸເຂົ້າຕັ້ງແຕ່ມື້ຄືນນີ້ຍັງບໍ່ເຊົາເລີຍພີ່ນ້ອງ. ປ້າ ຕອນນີ້ຫາຢູ່ບ້ານເນາະ ໂຕກຽວຫັ້ນຈົນໜາວພີ່ນ້ອງ. ມື້ຄືນນີ້ຝົນຕົກຕັ້ງແຕ່ 9 ໂມງກາງຄືນເນາະ ຫຼືວ່າປະມານ 3 ທຸ່ມພີ່ນ້ອງ ຈົນຮອດຕອນນີ້ເວລາ 8 ໂມງເຊົ້າພີ່ນ້ອງ ຍັງບໍ່ເຊົາເນາະ. ມັນຊິຕົກແບບວ່າມື້ວານນີ້ຫາທັງລົມ ແລ້ວກະຝົນພີ່ນ້ອງ. ດີແຕ່ວ່າເຮືອນເຮົານະບໍ່ໄດ້ຮັບຄວາມເສຍຫາຍຫຍັງ ແຕ່ວ່າບ້ານໃກ້ຄຽງຂອງເຮົານີ້ນະ ໄດ້ຮັບຄວາມເສຍຫາຍ ຄືຫຼັງຄາປືດ ແລ້ວກະຮ້ານຂາຍຂອງພັງພີ່ນ້ອງ ບ້ານໃກ້ຄຽງເນາະ. ແຕ່ວ່າເຮືອນເຮົານະ ມັນບໍ່ໄດ້ຮັບຜົນກະທົບ ຍ້ອນວ່າເຮືອນເຮົານະເຮັດຢູ່ບ່ອນຕ່ຳເນາະ. ຖ້າເຮັດຢູ່ບ່ອນອັນເຮືອນຫຼັງເກົ່າ ທີ່ວ່າຢູ່ທາງເທິງຕົ້ນໝາກມ່ວງນະພີ່ນ້ອງ ກໍຄືຫຼັງຄາປືດພີ່ນ້ອງ ແຕ່ກ່ອນກໍຄືປືດເນາະ. ສາເຫດທີ່ເຮົາລົງໄປເຮັດເຮືອນຢູ່ລຸ່ມກະຍ້ອນສາເຫດນີ້ແຫຼະພີ່ນ້ອງ ເພາະວ່າລົມມັນແຮງເນາະ. ປ້າ ຕອນນີ້ໜາວ. ສະບາຍດີເດີພໍ່ແມ່ພີ່ນ້ອງ. ມື້ຄືນນີ້ຫັ້ນນະ ຝົນຕົກແຮງເນາະ ໂຕກຽວຫາຢ້ານແຮງພີ່ນ້ອງ. ເພາະວ່າຫຍັງ? ເພາະວ່າຢູ່ວຽງຈັນເນາະ ຕອນນັ້ນຫາໝາກເຫັບໃຫຍ່ຕົກເນາະພີ່ນ້ອງ ສ່ຳກຳປັ້ນຕົກ. ແລະມື້ຄືນນີ້ທັງລົມທັງຝົນເນາະ ໂຕກຽວຫາຢ້ານໝາກເຫັບຕົກ ຫົວໃຈນະເຕັ້ນແຮງພີ່ນ້ອງ ເຕັ້ນແບບ ຕຶກໆໆໆ ແບບຄືຄົນໄປວິ່ງມາ ຄືຄົນໄປແລ່ນມານີ້ນະພີ່ນ້ອງ ແບບວ່າມັນຢ້ານແຮງຫັ້ນນະ ຄວາມແບບຄືຄົນເຮົາຢ້ານແລ້ວຫົວໃຈຊິສັ່ນເນາະພີ່ນ້ອງ ມັນຊິເຕັ້ນແຮງແບບນັ້ນເລີຍພີ່ນ້ອງ ແບບວ່າຢ້ານ. ວ່າເນາະ ໂຕກຽວກໍແບບລອງຈັບເບິ່ງຫົວໃຈ ໂອ້ ຫົວໃຈເຕັ້ນແຮງເນາະ ເຮົາກໍຢ້ານຢູ່ ແຕ່ວ່າເກັບອາການຫັ້ນນະພີ່ນ້ອງເອີຍ. ຖ້າວ່າໝາກເຫັບຕົກ ເຮົາຈັກຊິເຮັດແນວໃດ? ແມ່ຫວາກໍໂທມາຖາມມື້ຄືນນີ້ຫາ ກ່ອນທີ່ຝົນຊິຕົກເນາະ ແມ່ຫວານະ ເພິ່ນໄປອັນນະຄອນພະນົມແລ້ວພີ່ນ້ອງ ເພິ່ນນະໂທມາຖາມແມ່ໂຕກຽວ ຕອນປະມານ 2 ທຸ່ມເນາະ ແມ່ໂທມາວ່າ ໂອ້ຍ ຝົນບໍ່ໄດ້ຕົກບໍ່ລູກ ວ່າ ແມ່ໂຕກຽວວ່າບໍ່ໄດ້ຕົກ ວ່າຕົກແຕ່ມື້ວານນີ້ ແລະ ຫຼັງຈາກທີ່ແມ່ໂທມາ 8 ໂມງເນາະ 2 ທຸ່ມ 3 ທຸ່ມຝົນກໍຕົກພີ່ນ້ອງເອີຍ. ກະຈົນເຊົ້າປານນີ້ກໍບໍ່ກ້າບອກແມ່ຫວາ ເພາະວ່າຢ້ານແມ່ຫວາເພິ່ນເປັນຫ່ວງພີ່ນ້ອງ. ຢູ່ທາງໃດຝົນຕົກແດ່ພີ່ນ້ອງ? ບ້ານເຮົານີ້ຄືແບບ ຕອນເຊົ້ານີ້ມັນຊິຕົກ ຕົກແຮງໆ ແລ້ວກໍມັນກໍຢຸດ ຢຸດແລ້ວກໍລົມພັດມາແລ້ວກໍຕົກອີກພີ່ນ້ອງ. ມັນຊິເປັນແບບຢຸດແລ້ວກໍຕົກ ຢຸດແລ້ວກໍຕົກ ຢຸດແລ້ວກໍຕົກແບບນີ້ຕະຫຼອດເລີຍພີ່ນ້ອງ. ຕັ້ງແຕ່ຊ່ວງໃກ້ຊິແຈ້ງເນາະ ມັນຊິເປັນແບບນີ້ມາຕະຫຼອດເລີຍ. ອັງເປົາພີ່ນ້ອງເອີຍ. ໜາວບໍ່ລູກ? ໜາວສັ່ນກັບໆ ພີ່ນ້ອງ ໜາວຕອນເຊົ້ານີ້ຫາ. ຄືຂຶ້ນມາເບິ່ງໄຮ່ນາມື້ເຊົ້ານີ້ ພາບວ່າ ພໍໄຖໄດ້ນານີ້ວ່າໄປບອກໜຸ່ມນ້ອຍພີ່ນ້ອງ. ໜຸ່ມນ້ອຍເພິ່ນເວົ້າວ່າ ອັນລົດໄຖຍັງບໍ່ໄດ້ປ່ຽນນ້ຳມັນເຄື່ອງບໍ? ຍັງບໍ່ໄດ້ປ່ຽນຕີນລົດໄຖ ຕີນລົດໄຖມັນຮົ່ວນະພີ່ນ້ອງ ຍັງບໍ່ໄດ້ປ່ຽນເນາະ ກໍຍັງໄຖບໍ່ໄດ້. ກະພໍຢາກໄຖຢູ່ ເພາະວ່າໄຮ່ທາງເທິງພຸ້ນກໍມີນ້ຳເບິດແລ້ວເດ້ ຢູ່ໄຮ່ນານະພີ່ນ້ອງ. ໂອ້ ມັນພໍໄຖແລ້ວ ເພາະວ່າໄຖໃຫ້ຫຍ້າມັນຕາຍພີ່ນ້ອງເອີຍ ກ່ອນທີ່ເຮົາຊິຢອດ. ແລ້ວກະອີກຢ່າງໜຶ່ງເດີພີ່ນ້ອງ ປີນີ້ຫາ ພີ່ນ້ອງທາງລາວໄທກະ ທາງລາວທາງໄທເນາະ ອຸກອັ່ງໃຈແຮງກ່ຽວກັບການທຳນາພີ່ນ້ອງ. ສາເຫດກະຄື ມີໄຂ້ ເພິ່ນເອີ້ນຫຍັງໜຸ່ມ? ໄຂ້ໃນດິນເນາະພີ່ນ້ອງ ຄືມີຜູ້ຕິດເຊື້ອຈາກການລົງນ້ຳຂີ້ຕົມ ໄປເຮັດໄຮ່ໄຖນາທຳສວນ ລົງນ້ຳຂີ້ຕົມ ເຊັ່ນວ່າດຳນາ ເຊັ່ນວ່າດຳນາເນາະພີ່ນ້ອງ. ຄືຄົນເຮົານະ ສຳຜັດກັບດິນໂດຍຕົງ ສຳຜັດກັບຂີ້ຕົມໂດຍກົງ ແລະ ເຮັດໃຫ້ຕິດເຊື້ອໄຂ້ໃນດິນ. ຢູ່ໄທມີຜູ້ເສຍຊີວິດແລ້ວພີ່ນ້ອງ ແຕ່ວ່າຢູ່ລາວເຮົານີ້ກະ ຍັງບໍ່ໄດ້ຍິນຂ່າວ ແຕ່ກໍຕ້ອງລະມັດລະວັງເນາະພີ່ນ້ອງ ເພາະວ່າຢູ່ລາວເຮົາຂ່າວມັນກໍບໍ່ໄດ້ກະຈາຍປານນັ້ນ ແບບວ່າມັນບໍ່ທົ່ວເຖິງກັນຫັ້ນນະພີ່ນ້ອງ ອາດຊິມີເນາະ ເຮົາກໍລະມັດລະວັງເອົາ. ປີນີ້ກໍເວົ້າກັບແມ່ຫວາວ່າ ຄືຊິບໍ່ໄດ້ດຳປີນີ້ຫາພີ່ນ້ອງເອີຍ. ມັນມີຫຼາຍສາເຫດຫຼາຍຢ່າງ ຢ້ານຟ້າຢ້ານຝົນແດ່ ຢ້ານຟ້າລົງແດ່ ຢ້ານໂລກໄຂ້ໃນດິນແດ່ພີ່ນ້ອງ ກໍເລີຍວ່າຊິຢອດເອົາປີນີ້ເນາະ. ແຕ່ວ່າແບບ ຊິໄຖນາກໍຍັງບໍ່ໄດ້ ເພາະວ່າພີ່ເຂີຍຍັງບໍ່ຢູ່ ມາປ່ຽນເປັນ ປ່ຽນຕີນອັນລົດໄຖນະພີ່ນ້ອງ. ພີ່ເຂີຍກໍໄປອັນນັ້ນເນາະ ໄປຫາສາວສຸກຊິຄອດລູກພີ່ນ້ອງ. ພຸ້ນແຫຼະ ພີ່ເຂີຍມາກໍພໍດີ ເຜື່ອສາວສຸກມາເນາະ ພໍດີຢອດເຂົ້ານາພີ່ນ້ອງເອີຍ. ແລ້ວກໍອຸກໃຈອີກຢ່າງໜຶ່ງກໍຄືພີ່ນ້ອງທີ່ວ່າຢູ່ຕິດຕາມແມ່ນ້ຳໂຂງ ຫຼືວ່າປາກທ້ອງຂອງພີ່ນ້ອງອັນລາວໄທເຮົາຫັ້ນແຫຼະພີ່ນ້ອງ ກໍຄືມີຂ່າວອອກມາຕັ້ງແຕ່ຫຼາຍປີແລ້ວເນາະ ແຕ່ວ່າປີນີ້ເພິ່ນມາແຈ້ງການອີກວ່າ ພົບສານໜູໃນແມ່ນ້ຳໂຂງພີ່ນ້ອງ. ກໍຄືສານອັນຕະລາຍໃນແມ່ນ້ຳຂອງພີ່ນ້ອງເອີຍ ຫ້າມກິນປາ ແລ້ວກໍຫ້າມກິນຜັກທີ່ຢູ່ລິມໂຂງພີ່ນ້ອງ. ປາໂທ້ ຖ້າວ່າບໍ່ໃຫ້ກິນປາໃນນ້ຳໂຂງ ບໍ່ໃຫ້ກິນຜັກໃນນ້ຳໂຂງນີ້ຄືເບິດເລີຍໃດ໋ພີ່ນ້ອງ ເພາະວ່າຊາວບ້ານເນາະທີ່ເພິ່ນປູກຜັກຂາຍນະ ຕາມລິມແມ່ນ້ຳໂຂງຫັ້ນຫຼາຍແຮງເນາະ ແລ້ວກະເພິ່ນໄປຈັບປາມາຂາຍ ຈັບປາມາກິນໃນຊີວິດປະຈຳວັນນີ້ກໍຫຼາຍແຮງນະພີ່ນ້ອງ. ວ່າບໍ່ໃຫ້ກິນປາໃນນ້ຳໂຂງນີ້ ຈັກຊິກິນຫຍັງແລ້ວບາດນີ້ພີ່ນ້ອງເນາະ. ປາດໂທ້ ອຸກໃຈພີ່ນ້ອງເອີຍເນາະ ໂຕກຽວຫາ ຈັກຊິກິນຫຍັງຕໍ່ໄປຄົນເຮົານະພີ່ນ້ອງເອີຍ. ໜາວແລ້ວຕອນນີ້ຫາ ໂນ່ງແນມໄປທາງພຸ້ນ ມັນເປັນອັນຝົນນະພີ່ນ້ອງ ຂາວໆຢູ່ຫາ ນັ້ນຄືຝົນຕົກເນາະ. ວ່າທາງນັ້ນຕົກແຮງກວ່າທາງເຮົາເດ້ ກຳລັງມາພີ່ນ້ອງ ມັນມາຮອດເຮົາແລ້ວ ຝົນນີ້. ໂອ້ຍ ພີ່ນ້ອງ ຝົນຕົກຄືຍາມຝົນແບບ ຄືຍາມເດືອນ 6 ນີ້ພີ່ນ້ອງ ທີ່ຈິງຫາ ຍາມນີ້ນະເມສາເນາະ ຝົນຍັງບໍ່ຕົກເດ້ ມັນຊິຕົກປະມານພຶດສະພາເນາະ ຕົກໃຫ້ຄົນອັນໄຖນາ ແລ້ວກະຢອດເຂົ້າ. ແຕ່ວ່າອັນນີ້ຫາຝົນມາໄວ ປີນີ້ເປັນຕາຢ້ານເນາະພີ່ນ້ອງ ເພາະວ່າຢ້ານນ້ຳຖ້ວມ ປີນີ້ຝົນມາໄວແຮງ ຂະໜາດຝົນຕົກມື້ຄືນນີ້ຈົນຮອດຕອນເຊົ້າ ນ້ຳທົ່ງນາກໍຍັງເຕັມເລີຍ. ຟ້າໜາວ ຂົນລຸກເລີຍ ຝົນແຮງຂະໜາດເລີຍພີ່ນ້ອງ. ຕອນເຊົ້ານີ້ຄືບໍ່ມີລົມປານໃດ ໄຄແນ່ ຖ້າມີລົມມານຳນີ້ ຈັກຊິເຮັດແນວໃດຢູ່. ຄືນນີ້ເດີລົມແຮງ ແຕ່ວ່າຕອນນີ້ຫາລົມບໍ່ແຮງພີ່ນ້ອງ. ຢ່າຫົວ ຫົວໃຈເຕັ້ນຕຶກໆໆໆ ເຮົາເປັນຫຍັງວະ ເຮົາຢ້ານວ່າເຫັດຕົກບໍ່ພີ່ນ້ອງເອີຍ ຄິດຢູ່ຜູ້ດຽວມື້ຄືນນີ້ຫາ. ນ້ອງນ້ອຍກໍຢ້ານມື້ຄືນນີ້ ນ້ອງນ້ອຍກໍຢ້ານເນາະພີ່ນ້ອງ ຢ້ານວ່າເຫັດຕົກ. ແລ້ວກະມີຄົນເອົາອັນສາເຫດທີ່ໝາກເຫັບຕົກຫັ້ນນະພີ່ນ້ອງ ລົງອັນໂຊຊຽວເນາະ ກໍຄືແບບວ່າລົມແຮງລະພັດຂຶ້ນໄປຊັ້ນອັນ ເພິ່ນເອີ້ນຊັ້ນຫຍັງລະພີ່ນ້ອງເອີຍ ທາງວິທະຍາສາດເນາະ ລົມກະໂຊກແຮງລະເຮັດໃຫ້ມັນພັດຂຶ້ນເທິງຟ້າ ລະມັນເປັນໝາກເຫັບລົງມາພີ່ນ້ອງ. ເປັນຕາຢ້ານອັນນີ້ກໍໄດ້ ຖ້າວ່າລົມມັນແຮງກໍຢ້ານໝາກເຫັບຕົກ ແຕ່ວ່າບ້ານນ້ອງໂຕກຽວຍັງບໍ່ມີໝາກເຫັບຕົກຈັກເທື່ອເດີພີ່ນ້ອງ. ໂອ້ຍ ສາທຸ ເອົາແຕ່ຝົນເດີ ບໍ່ເອົາລົມ ບໍ່ເອົາໝາກເຫັບພີ່ນ້ອງເອີຍ ສາທຸ ເທວະຍຸດເທວະດາ ບໍ່ເອົາອັນ ເອົາແຕ່ຝົນ ຄັນຊິວ່າແລ້ວກໍໄດ້ພີ່ນ້ອງເອີຍ. ຄືຝົນຕົກແບບນີ້ຫາ ມື້ຄືນນີ້ພະເຫຼືອມພະດັງ ແຕ່ວ່າຕອນເຊົ້ານີ້ບໍ່ມີພະເຫຼືອມພະດັງເນາະພີ່ນ້ອງ ກໍໂຊກດີໄປ ເພາະວ່າຊາວບ້ານເພິ່ນນະກຽມຕົວໄປເກັບຫອຍ ຫອຍຕາມທົ່ງນາ ເວລາຝົນຕົກໃໝ່ນະພີ່ນ້ອງ ມັນຊິຫຼາຍເນາະ ແຕ່ວ່າເຮົານະບໍ່ກ້າໄປ ເພາະວ່າເຮົາຢ້ານພີ່ນ້ອງເອີຍ ຢ້ານຟ້າລົງເນາະ. ເອົາ ພີ່ນ້ອງ ບາດນີ້ກະ ພີ່ນ້ອງກະ ທັງລາວໄທເນາະ ໃຫ້ເຝົ້າລະມັດລະວັງພາຍຸຝົນເນາະພີ່ນ້ອງ ຢ່ານອນຫຼັບທັບສິດຫຼາຍ ອັນນີ້ຄືແມ່ຫວາບອກເນາະພີ່ນ້ອງ ເວລາເຮົານອນນະ ບໍ່ໃຫ້ນອນຫຼັບສະໜິດ, ໃຫ້ຟັງສຽງຟ້າສຽງຝົນພີ່ນ້ອງ, ຢ້ານພາຍຸ ແບບຢ້ານລູກເຫັບຕົກຫັ້ນນະພີ່ນ້ອງ, ໃຫ້ເຝົ້າລະວັງເນາະ ເພື່ອຄວາມປອດໄພຂອງຕົນເອງເດີພີ່ນ້ອງ. ສຳລັບຄລິບນີ້ເນາະ ຝາກພໍ່ແມ່ພີ່ນ້ອງເດີ ກົດໄລ ກົດຕິດຕາມ ກົດແຊ ແລະທີ່ສຳຄັນບໍ່ກົດຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ຄອບຄົວສາວລາວເຊໂນແຟມິລີເດີ ພໍ່ແມ່ພີ່ນ້ອງ. ສະບາຍດີ ບາຍບາຍ. ຟ້າກຳລັງມືດມາເນາະ ມືດມາອີກແລ້ວ. ໂອ້ ເມື່ອກີ້ນີ້ຍັງບໍ່ໄດ້ມືດປານນີ້.